ມິ. ສຸປະຕິ ໄຟຟ້າໃຫ້ພຽງພໍກັບຄວາມຮຽກຮ້ອງຕ້ອງການໃນການຊົມໃຊ້ຢູ່ພາຍໃນ ແລະ ພ້ອມກັນນັ້ນກໍແມ່ນຕິດພັນກັບການສົ່ງອອກໃຫ້ນັບມື້ນັບຫຼາຍຂຶ້ນ. ບົນພື້ນຖານຮັບປະກັນການຜະລິດພະລັງງານໄຟຟ້າເປັນມິດກັບສິ່ງແວດລ້ອມ, ຜະລິດພະລັງງານທີ່ສະອາດ, ສີຂຽວ ແລະ ມີຄວາມຍືນຍົງ. ໃນກ່ອນປີ 2005 ປະເທດຂອງເຮົາມີເຂື່ອນຜະລິດພະລັງງານໄຟຟ້າພຽງແຕ່ເກົ້າແຫ່ງ, ເຊິ່ງມີກຳລັງຕິດຕັ້ງທັງໝົດ 680 ເມກາວັດ. ແຕ່ວ່າມາຮອດປັດຈຸບັນນີ້ ພວກເຮົາໄດ້ສຳເລັດການພັດທະນາແຫຼ່ງຜະລິດພະລັງງານໄຟຟ້າແລ້ວ 63 ແຫ່ງ, ມີກຳລັງຕິດຕັ້ງໄຟຟ້າ 7,207 ເມກາວັດ, ສາມາດຜະລິດພະລັງງານໄຟຟ້າໄດ້ທັງໝົດ 37,000 ກວ່າລ້ານກິໂລວັດໂມງຕໍ່ປີ. ນອກຈາກນີ້ກໍໄດ້ມີແຫຼ່ງຜະລິດພະລັງງານໄຟຟ້າທີ່ກຳລັງດຳເນີນການກໍ່ສ້າງຢູ່, ຄາດວ່າຢູ່ໃນທ້າຍປີ 2019 ນີ້ ຈະສຳເລັດເຂື່ອນໃຫຍ່ຢູ່ ມີຢູ່ສີ່ແຫ່ງ. ນີ້ເປັນແຫ່ງໜຶ່ງອີກທີ່ພວກເຮົາໄດ້ມາຢືນຢູ່ ແລະ ກໍມາເປີດການນຳໃຊ້ຢ່າງທົດລອງການນຳໃຊ້ເຄື່ອງຈັກເບີ 1 ຢູ່ໃນປັດຈຸບັນນີ້, ເຊິ່ງຄາດວ່າໃນທ້າຍປີນີ້ກໍຈະມີການເປີດໂຄງການເຂື່ອນໄຟຟ້ານ້ຳຂອງໄຊຍະບູລີ, ເຂື່ອນໄຟຟ້ານ້ຳງຽບ 1, ເຂື່ອນໄຟຟ້າເຊປຽນເຊນ້ຳນ້ອຍເນາະ. ອັນນີ້ແມ່ນເປັນສິ່ງທີ່ໄດ້ສໍ່ສະແດງໃຫ້ເຫັນເຖິງບາດກ້າວການຂະຫຍາຍຕົວຂອງປະເທດຊາດຂອງພວກເຮົາ.